ການແຂ່ງຂັນກິລາຍິງໜ້າເກັກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເປີດການແຂ່ງຂັນຂຶ້ນໃນວັນທີ 12 ພະຈິກ 2025 ທີ່ສະຖາບັນກິລາກາຍະກຳສີເກີດ ນະຄອນຫຼວງວຽງຈັນ. ຜ່ານການແຂ່ງຂັນແຕ່ເລີ່ມຕົ້ນຈົນມາຮອດວັນທີ 17 ພະຈິກນີ້ ໃນ 12 ລາຍການ, ທັບນັກກິລາໜ້າເກັກແຂວງອັດຕະປືສາມາດຜ່ານເຂົ້າຮອບຊິງຫຼຽນຄຳເກົ້າລາຍການ, ຕົກຮອບສາມລາຍການ. ໃນນີ້ຮອບຊິງຫຼຽນຄຳໄດ້ລົງແຂ່ງແລ້ວສີ່ລາຍການ, ສາມາດສ້າງຜົນງານຄວ້າໄດ້ສອງຫຼຽນຄຳ ແລະ ໜຶ່ງຫຼຽນທອງ. ໃນນັ້ນສອງຫຼຽນຄຳໄດ້ຈາກລາຍການທີມຍິງ 15 ແມັດ ຄື ໜຶ່ງຫຼຽນ ນາງ ພຸດນາລີ ນິນວົງສັກ, ນາງ ພຸດໄມ ນໍລະສິນ ແລະ ນາງ ວອນໃຈ ພົນສຸລີ ແລະ ໄດ້ຈາກຄູ່ຊາຍ 15 ແມັດ ໜຶ່ງຫຼຽນ ທ້າວ ຄຳພຸດ ໂອມວຍເມກ, ທ້າວ ໄອດິນ ສຸວັນນີ ແລະ ອີກໜຶ່ງຫຼຽນທອງ ໄດ້ຈາກລາຍການທີມຊາຍໄລຍະ 15 ແມັດ ທ້າວ ວັດວົງໄຊ ມ່ວນວົງສາ, ທ້າວ ພະຄານ ຈັນທະພອນ ແລະ ທ້າວ ໂຕນີ ມຽງລາວັນ ລວມສາມຫຼຽນ. ຍັງອີກຫ້າລາຍການທີ່ຈະສືບຕໍ່ການແຂ່ງຂັນອີກຕໍ່ໄປ.